ກາບສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງ ແລ້ວກະພໍ່ທັງແມ່ເນາະ ແລ້ວກະນ້ອງໆເພິ່ນ ເບິດຄູ່ຄົນເລີຍ. ນ້ອງກະມີແຕ່ນ້ອງແຫຼເພິ່ນເນາະ ທີ່ບໍ່ໄດ້ມາ ພໍ່ແມ່ພີ່ນ້ອງ. ເພິ່ນໄປເຮັດວຽກແລ້ວເນາະ ທາງນ້ອງທົງກໍບໍ່ຮູ້ວ່າເປັນຫຍັງ ເພິ່ນຄືບໍ່ຖ່າຍຄລິບລົງ. ມີແຕ່ໄດ້ຍິນວ່າທາງແມ່ເພິ່ນວ່າ ທາງນ້ອງແຫຼເພິ່ນໄປເຮັດວຽກແລ້ວເນາະ ພໍ່ແມ່ພີ່ນ້ອງ ແຕ່ເພິ່ນບໍ່ໄດ້ຖ່າຍຄລິບລົງເລີຍ. ທາງນ້ອງທົງກະບໍ່ຮູ້ວ່າຊິບອກນ້ອງແຫຼເພິ່ນຈັ່ງໃດເນາະ ເພິ່ນໄປເຮັດວຽກແລ້ວກະຢ່າເນາະ. ທາງນ້ອງທົງກະບໍ່ຮູ້ວ່າຊິວ່າຈັ່ງໃດແລ້ວເນາະ ເພິ່ນໄປເຮັດວຽກແລ້ວ. ເອົາ ມື້ນີ້ກະພໍດີມີທາງແມ່ FC ຊື້ເຂົ້າປຽກ ຫຼືວ່າກ໋ວຍຕຽວບໍ ທີ່ໄທເພິ່ນເອີ້ນເນາະ ເພິ່ນຢາກໃຫ້ທັງແມ່ ແລ້ວກະນ້ອງໆເພິ່ນໄດ້ກິນເນາະ ມາໃຫ້ທາງນ້ອງສາເພິ່ນເປັນຜູ້ເຮັດສູ່ກິນ ພໍ່ແມ່ພີ່ນ້ອງເອີຍ. ເພິ່ນກະຝາກເງິນມາຊື້ເຄື່ອງອັນນີ້ແຫຼະ ຂອງຢູ່ຂອງກິນນີ້ແຫຼະເນາະ ໃຫ້ທັງນ້ອງໆໄດ້ກິນ ແລ້ວກະທັງແມ່ເພິ່ນໄດ້ກິນ. ຕອນນີ້ກຳລັງຕົ້ມນ້ຳຢູ່ເນາະ ຕອນນີ້ນ້ອງສາເພິ່ນກຳລັງອັນນັ້ນ ຊອຍຊີ້ນ ພໍ່ແມ່ພີ່ນ້ອງເອີຍ. ດູນ້ອງໆເພິ່ນພ້ອມເບິດເລີຍ ເພິ່ນກໍເລີຍຝາກເງິນມາໃຫ້ໄປຊື້ມາຕົ້ມສູ່ນ້ອງກັບແມ່ກິນເນາະ. ເຮັດໄດ້ຢູ່ບໍ່ນ້ອງສາ? ໄດ້. ເດ້ ໃຫ້ນ້ອງລິນພັນແທນກໍໄດ້. ສະບາຍດີເດີ. ເອົາ ສະບາຍດີເບິດສູ່ຜູ້ທຸກຄົນເນາະ. ສະບາຍດີ ສະບາຍດີ ສະບາຍດີ. ນ້ອງລະນ້ອຍ ເກີບເອື້ອຍເອົາໃຫ້ນະ ເປັນແນວໃດ? ຖືກເຂົ້າກັນຢູ່ບໍ່? ລົມຢູ່ບໍ່? ເອົາຕອນໃຫຍ່ໆໂລດ ເຂົາຢາກກິນຕອນນ້ອຍ ເຂົາບໍ່ຢາກກິນຕອນໃຫຍ່. ເອີເນາະ ເອົາຕອນນ້ອຍໆ. ມັນຜັກຍາກ ມັນໃຫຍ່ໂພດວ່າ ເຂົາຂາຍໃນຮ້ານແຮງເຮັດຕອນໃຫຍ່ກວ່ານີ້ເລີຍ. ບັດມັນສຸກແລ້ວມັນກໍຫົດລົງແມ່ເອີຍ ບໍ່ມີຮອດຊີ້ນພຸ້ນແຫຼະ. ຕອນໃຫຍ່ຕອນນ້ອຍເໝືອນກັນນັ້ນແຫຼະ. ໝໍ້ຄົນທຸກຄົນ. ຢ້ານມັນຈະເລີນທຸກອີກ. ທີ່ຈິງເຮົາຕ້ອງພັນ ເຮົາຕ້ອງລົງພັນຢູ່ລຸ່ມເລີຍ ແຕ່ຂ້ອຍຢາກພັນຢູ່ນີ້. ອັນນີ້ມັນເກີດຂີ້ດິນ ມັນເນາະ ເປັນສະດາງ ຄ່ອຍຕອນໃຫຍ່ລະ. ສຽງດັງໜ້ອຍເດີ ເຮົາພັກຢູ່ຕຽງເນາະ ເຮົາບໍ່ລົງພັກຢູ່ລຸ່ມ. ນ້ຳມັນມັນບໍ່ເຂົ້າເລີຍ. ຢ້ານມັນຖືກມື ແທ້ຈິງມີດເຂົ້າຢູ່ ແຕ່ມັນຍາກ. ຄິດວ່າຊິລອງລົດຖີບໄດ໋ ບໍ່ແມ່ນວ່າຊັ້ນ ຄິດວ່າເຈົ້າຊິລອງລົດຖີບ ແມ່ຈູງລົດຖີບໄປມ້ຽນ. ເຈົ້າຄືບໍ່ລອງຂີ່? ລອງນຳແມ່ ນ້ອງລິນຊື້ນຳມາໃສ່ໃໝ່ເລີຍ ຊື້ແນວຢຽບມັນມາໃສ່ໃໝ່ແລ້ວເນາະ. ສ່ວນແນວຢຽບມື້ນະ ເຮົາເອົາຂອງນ້ອງແຫຼໃສ່ມື້ນະ ແຫຼກໍເລີຍເອົາໄປສົ່ງຄືນເພິ່ນເນາະ ເຮົາກໍເລີຍຊື້ເອົາໃໝ່. ເພິ່ນນະກໍຊິແປງຂຶ້ນຄືກັນ ລົດຖີບເພິ່ນກໍ ລົດຖີບ ແຕ່ມັນເຂົ້າຂີ້ໝ້ຽງເລີຍດອກຂອງເພິ່ນນະ. ໂອເຄເນາະ ຕອນນີ້ກະຊອຍແລ້ວລະບໍ່ນ້ອງສາ? ຮຽບຮ້ອຍ. ໂອ້ ມີຮອດລູກຊີ້ນ ມີແຕ່ລູກຊີ້ນນະບໍ? ບໍ່ມີຮອດດອກບໍ? ຮອດດອກໃນຕູ້ເຢັນ ເຈົ້າຊື້ມາໃໝ່ເດ້ ເບິດແລ້ວ ເບິດແລ້ວ. ຫາ ຄືເບິດແລ້ວ? ເອົ້າ ກິນຢູ່ຄູ່ມື້ເນາະ ກໍເບິດແລ້ວ. ເອົ້າ ມື້ນີ້ກໍແປງທັງອັນນັ້ນພ້ອມເນາະ ພໍ່ແມ່ພີ່ນ້ອງ ທັງອັນນ້ຳຊຶມອອກອ່າງປາ. ດຽວຊິຊື້ປາດຸກມາລ້ຽງເອົາເນາະ ເພາະວ່າລ້ຽງກົບກໍຢ້ານມັນອັນນັ້ນແດ່. ລ້ຽງປາເຮົາຄືຊິມີຫົວອາຫານໃສ່. ລ້ຽງປາກໍບໍ່ຍາກດອກ ຫາຜັກນັ້ນຜັກນີ້ມາໃສ່ໃຫ້ມັນກິນ. ດຽວເອົາໃສ່ກໍໄດ້ບັດນີ້. ຫົວອາຫານກໍບໍ່ຄ່ອຍປານໃດເນາະ. ນ້ຳກໍປຸກໄປພຸ້ນ ເອົາໄປໃສ່ທີ່ນ້ອຍ. ນີ້ຈະບໍ່ແກະບໍ່? ຫຶ? ແກະແຊ່ບໍ່? ດຽວໃສ່ຕຳຫຼັງ. ແຊ່ໄວ້ແລ້ວ. ອັນນັ້ນລວກ ອັນນັ້ນບໍ່ ອັນນັ້ນຢາກແຊ່ດອກ ລ້າງແປ້ງອອກຊື່ໆ. ໃຫ້ນ້ອງລິນຕື່ມຖ່ານໄດ້ ຖ່ານໄດ້. ຮຽບຮ້ອຍ ໃຫ້ນ້ອງລິນຕື່ມຖ່ານ ຖ່ານເບິດ. ນ້ອງລິນ ມາຕື່ມຖ່ານໃສ່ເຕົາແດ່ໄວ້ ຕື່ມຖ່ານແດ່. ໃຫ້ນ້ອງລິນຕື່ມຖ່ານ. ເອົາ ໂດຍເນາະ ຕອນນີ້ຊອຍຜັກບົ້ງໃຫ້ພີ່ນ້ອງ ອັນນັ້ນ ຕັດຜັກບົ້ງໃຫ້ມັນພໍດີຄຳ ຕັດຜັກບົ້ງ. ສະບາຍດີ. ເອົາ ກໍສະບາຍດີເດີແມ່ຊີ. ພໍບໍ່ຜັກ ຫຼືວ່າເອົາເບິດແລ້ວ? ຢ້ານເດັກນ້ອຍ ຢ້ານເດັກນ້ອຍເຂົາບໍ່ກິນຜັກ. ເດັກນ້ອຍໜ້າ ເຂົາໜ້າຈະກິນເນາະຜັກເນາະ ເພາະວ່າ ຜັກກະຫຼ່ຳບໍ່ໄດ້ຊື້ບໍ່? ບໍ່. ຢາກກິນຜັກກະຫຼ່ຳ. ເຮົາເຫັນ ໃສ່ເນາະ ໃນຮ້ານເອີໂລນະ ລາວໃສ່ຜັກກະຫຼ່ຳ ເອີຍ ຜັກກະຫຼ່ຳນຳ. ເອົາອີກໜ້ອຍໜຶ່ງ. ຫຶ ຕົ້ນອີ່ຫຍັງໃສ່ນີ້ນະ? ຕົ້ນອັນນັ້ນ ຕົ້ນຜັກອີ່ຕູ່ ຜັກນາງຕູ່. ມັນຄືເກີດວະ? ເຈົ້າຊິຄ່ອຍລົບຖິ້ມໄດ໋ ຄັນບໍ່ແມ່ນ. ຕອນນັ້ນຂ້ອຍຢາກລົບຖິ້ມຢູ່ຕອນນັ້ນນະ ຂ້ອຍຢ້ານມັນບໍ່ແມ່ນ. ລອງດົມກິນເບິ່ງ. ແລ້ວແລ້ວເນາະ ເຮົາກະຊອຍຜັກປະໄວ້ກະແລ້ວແລ້ວ ບາດນີ້ກະ ເອົ້າ ຕອນນີ້ກໍຊອຍຜັກຕໍ່ ບໍ່ໃຫ້ຊອຍໄດ້ບໍ່ນ້ອງສານີ້? ຫື ໄປເຮັດກໍໄດ້ ໃຫ້ແມ່ເພິ່ນລໍກິນເລີຍ ກັບໄປເຖິງ ດຽວຂ້ອຍເຮັດຄົນດຽວ ມີແຕ່ຊີມນ້ຳເອງເດີຕິ ຢ້ານບໍ່ແຊບ. ແມ່ນຈ້າ. ຢ້ານວ່າຂ້ອຍບໍ່ເຮັດຊອຍ ດຽວມີແມ່ FC ວ່າທາງນ້ອງທົງບໍ່ເຮັດຊອຍອີກຈັ່ງໜ້ອຍ. ຢ້ານເກີດດຣາມາອີກຕິເນາະ. ແມ່ນ. ບໍ່ຊອຍກໍໄດ້ ເຮັດກໍໄດ້. ຮຽບຮ້ອຍ ເຮັດເທື່ອດຽວກໍແລ້ວແລ້ວແຫຼະ. ມາລ້າງແຫຼະ. ລ້າງຮຽບຮ້ອຍ. ອັນນີ້ກໍຊິເປັນ ເປັນຜັກຫຍັງ? ເປັນຜັກຕັງສາຍ. ມັກຜັກຕັງສາຍ. ຫອມເລີຍ. ປູນແຂງແລ້ວບໍ່ຈັກ ແປັບດຽວປູນແຂງ. ດຽວແບບຈຶ່ງໄດ້ນະ. ແຕ່ເບິ່ງກ່ອນ ແປັບໜຶ່ງເດີ ເບິ່ງນີ້ກ່ອນ. ໃສ່ຜັກຕັງສາຍນຳ ມັນຈຶ່ງຫອມ. ຫອມ ຫອມຜັກຕັງສາຍ. ກະເຮັດ ຜັກຕັງສາຍກັບຜັກຫອມປ້ອມ ຊອຍຮຽບຮ້ອຍເນາະ ອັນນີ້ ຊອຍແລ້ວຮຽບຮ້ອຍບາດນີ້. ເອົາ ກໍຊິຕັດເສັ້ນລົງງາມເລີຍ. ຊື້ມາ 2 ໂລ. ຊິກິນເບິດຢູ່ບໍ່? ຄືໃສ່ຫຼາຍແທ້ວະ? ເອົາໄວ້ກິນຕອນແລງ. ນ້ອງລິນວ່າກິນເບິດ ເອົາໄວ້ກິນຕອນແລງ. ແລ້ວຫຼາຍກໍອີ່ແມ່ມາແບ່ງໃຫ້ອີກ. ກໍແບ່ງມາກິນນຳຫັ້ນແຫຼະ. ອີ່ແມ່ກໍຊິແບ່ງເມືອຢູ່ບໍ່? ແບ່ງ. ໂອ້ຍ ເອົາບໍ່ໄດ້. ເອົາຫຍັງ? ບໍ່ເອົາຫຍັງ. ກະໂຕກນະ. ມັນບໍ່ເອົາຫຍັງ. ນາງຄືຍອມນອນເລີຍ. ປ້າ ເຮົາກໍຊິໃຫ້ມັນສະເດັດນ້ຳໄປເນາະ. ດຽວຖ້າຕຽງປຽກເຮົາກໍຊິເຊັດເນາະ. ມີຫຍັງນີ້? ໂອ້ຍ ແຕ່ນັ້ນຢູ່ພຸ້ນນະ. ໂອ້ຍ ຢູ່ນີ້ກໍໄດ້ເຊັດນຳປຽກ. ປ້າ 2 ໂລເຕັມມື້ນີ້ເນາະ. ກິນບໍ່ເບິດເອີຍ ກິນມື້ແລງເນາະ. ນ້ຳນົມ. ນ້ຳນົມນ້ອງລິນເດ້ນີ້. ນ້ຳນົມບໍ່ນ້ອງລິນ? ລອງກິນເບິ່ງດູ. ກິນໂລດ. ນ້ຳນົມບໍ່ຫຳ. ຮຽບຮ້ອຍເນາະ ເຕັມເລີຍເສັ້ນເຂົ້າປຽກກະ. ອ່ະ ນ້ຳຊຸບເຕັມໝໍ້. ໂອເຄເນາະ ຕອນນີ້ກໍໃກ້ສຸກແລ້ວ. ຍັງບໍ່ໄດ້ປຸງຊ້ຳບໍ່ນີ້? ຍັງ. ປຸງເກືອປຸງຫຍັງໄປ. ໄອ້ລວກມັນຄືຢູ່ຮ້ານຫັ້ນບໍ່? ແມ່ນ ລວກເອົາ. ລວກເອົາ ຫຼືວ່າໃສ່? ລວກເອົາ. ລວກເອົາກໍໄດ້. ດຽວເກືອຖ້າບໍ່ພໍເຮົາກໍຊິຕື່ມອີກເນາະ. ນ້ຳຫຼາຍເຮົາກໍຊິໃສ່ແປ້ງນົວຫຼາຍໆນີ້ ເຕັມຈອງເລີຍ. ໃສ່ນ້ຳກໍມັນນົວພໍແຮງເລີຍ. ຫື? ນ້ຳຕານລົງໄປ. ມັນຫວານໄດ໋ ເກືອຫຼາຍ. ຫວານແລະແຊບ. ອ້າຍເພິ່ນ ເພິ່ນມັກຫວານເນາະ. ຫວານຫຼາຍບໍ່ແຊບ. ຊິໃສ່ຊອດຫອຍລົງໄປເນາະ ເພາະວ່າບໍ່ຮູ້ວ່າທາງອື່ນຊິໃສ່ບໍ່ ແຕ່ເຮົາກໍໃສ່ ໃຫ້ ເພື່ອໃຫ້ ຫື? ກິນຫວານຫັ້ນລະບໍ່? ເພື່ອໃຫ້ນ້ຳມັນມີສີສັນເນາະ. ເອົ້າ ເອົາມາແຕ່ໃສວະ? ຮະ? ເອົາມາແຕ່ໃສແລ້ວນີ້? ອີ່ແມ່ຂ້ອຍເອົາໃຫ້ ລາວແຕ່ງໃຫ້ຂ້ອຍ ລາວເອົາມາຕົວະ. ລາວໃສ່ຖົງໃຫ້ບໍ່? ແມ່ນ ຕອນຜູກແຂນລາວ ຕອນລາວເຂົ້າໂຮງໝໍຫັ້ນເດ້. ເດ້ນະ ມັນກໍມີສີສັນເດ້ ຖົງເດ້ ສີດຳຂຶ້ນ. ແມ່ນ. ນ້ຳຫຍັງ? ຊອດຫອຍ ຂວດນ້ອຍຫັ້ນກໍມີ ຂວດນ້ອຍນັ້ນນະ. ຮຽບຮ້ອຍ ເອົາຝາໝໍ້ອັດໄວ້ ຖ້າມັນຝົດເຮົາກໍເອົາຜັກຕັງສາຍໃສ່. ຈັກວ່າ ອ່ະ ບາດນີ້ຊອຍລູກຊີ້ນຕໍ່ເນາະ. ມື້ກີ້ນີ້ກຳລັງປຸງອັນນັ້ນເລີຍ ກຳລັງປຸງນ້ຳມັນເນາະ ນ້ຳເຂົ້າປຽກ. ເມືອງໄທເພິ່ນກໍເອີ້ນວ່າກ໋ວຍຕຽວ. ເຮົາເຮັດຫຼາຍໆເນາະ ໃຫ້ເດັກໆກິນ ເຮັດວຽກເມື່ອຍໆ ເພິ່ນຊ່ອຍແມ່ເພິ່ນຕັດຟືນໄດ້ ຖິງໂທ. ຄັນວ່າເປັນອັນເຝີນີ້ ຢູ່ເມືອງໄທເຂົາເອີ້ນວ່າຈັ່ງໃດເກາະ? ເສັ້ນເລັກນະ. ແມ່ນບໍ່? ເອົ້າ ຄືວ່າເຈົ້າເຄີຍໄປໄທຍັງບໍ່ຮູ້ບໍ່ນະ? ແຕ່ຂ້ອຍມີແຕ່ກິນອັນນີ້ ກິນແຕ່ເຂົ້າປຽກ. ຂ້ອຍບໍ່ດື່ມກິນອັນອື່ນ ກິນທຸກມື້ເຂົ້າປຽກນະ. ເນາະ ມັນຖືກ. ເຮົາກໍຊິຜ່າເຄິ່ງເນາະ. ນ້ອງຫຼ້ານ້ອຍກັບນ້ອງລິນໄປຊື້ນ້ຳກ້ອນໜ້ອຍໂທ ປັ່ນຈັກກະຍານໄປ. ຈັກກະຍານກໍເພິ່ງແປງອັນນີ້ເນາະ. ແມ່ນ. ແປງແນວອັນຂາຢັນມັນ. ໄປຊື້ມາໃໝ່ນະ. ໂອ້ໂຫ ເທົ່າໃດຕ້ອງຊື້? 60 ພັນ. ຄູ່ 65 ພັນ 100 ໜຶ່ງ ເປັນຍັງໄງນະ? ມື້ແລງອ້າຍທົງພານ້ອງທີໂພໄປຕັດຜົມເດີ. ໂອເຄ ໂອເຄ. ຕັດນັ້ນຊົງນັກຮຽນນະ. ໂອເຄ. ເອົາຊົງໄວລຸ້ນໂລດ. ໃສ່ຫຼາຍໆເນາະ ເພື່ອໃຫ້ເດັກໆກິນ. ດົນໆກິນເທື່ອໜຶ່ງເນາະ. ແມ່ນ. ເຮົາຫາກໍບໍ່ຄ່ອຍມີເງິນປານໃດ ທາງແມ່ເພິ່ນ ເທິງຊື້ເຂົ້າ ຊື້ຫຍັງ ຊື້ໝາກພິກແປ້ງນົວນຳແມ່. ໃຫ້ແມ່ເພິ່ນນອນພັກຜ່ອນຖ້າ. ນອນພັກຜ່ອນ ນັ່ງຢູ່ເຊກະເຫງົາເນາະ ເບິ່ງນາງຢູ່. ນ້ຳຊຸບແລ້ວ ແລ້ວກໍຕໍ່ກັບປາລວກເສັ້ນ. ໂອເຄ ບາດນີ້ເນາະ ຮຽບຮ້ອຍແລ້ວເນາະ ພີ່ນ້ອງ. ເອົາເຄື່ອງໜຶ່ງ ຊອຍ ເດັກນ້ອຍເຂົາເປີດເພງເນາະ ຈັກໜ້ອຍເປີດ ຈັກໜ້ອຍມອດຢູ່. ຈັກໜ້ອຍເລັ່ງ ຈັກໜ້ອຍເລັ່ງສຽງຂຶ້ນ ຈັກໜ້ອຍເລັ່ງສຽງລົງຕິ. ແມ່ນ. ເອົາ ມັນໄປໃສ່ກໍໄດ້ ຜັກທາງຊ້າຍ ບໍ່ໄດ້ຊິໃສ່ລູກຊີ້ນກັບມັນ ມັນເປັນຄືກັນ. ມັນ ໃສ່ລົດຕາໄວ້ຊິບໍ່ໃສ່ເນາະ ເຮີ້ຍ ລະໜ້ອຍ. ໂອ້ຍ. ກະຕ່າລົດຖີບກໍມີ ແຕ່ວ່າບໍ່ໃສ່ເນາະ ນ້ອງລິນ. ບໍ່ຢາກໃສ່ເນາະ. ເອົາ ບໍ່ຢາກໃສ່ ໃຫ້ນ້ອງຖື. ໂອ້ຍ ໜາ ເດ້ ໄປເອົາກະຕິກມາດູທຳໄມ. ແມ່ນບໍ່ ໜ້ອຍໜຶ່ງນະ ຄືມັນຫຼາຍເຕີບເລີຍ. ບໍ່ ອັນນີ້ຜັກຕັງຊ້າຍ ເລີຍໃສ່ຜັກຫອມປ້ອມໜ້ອຍໜຶ່ງ. ວ້າວ ຫອມແທ້ ເບິ່ງ ນັ່ງຄັກໆກ່ອນ. ເອົາ ອັນນີ້ມານັ່ງ ເລືອກນັ່ງ ບໍ່ພໍຫຼາຍປານໃດ ບໍ່ຢາກນັ່ງ ເຮົາບໍ່ພໍຫຼາຍປານໃດ. ຂ້ອຍນະກິນໄດ້ນີ້ ໝູນຳບໍ່ ຊີມບໍ່ ຊິຕົ້ມເຂົ້າປຽກໃສ່ໝໍ້ອັນນີ້ບໍ່? ໄປ ໃຫ້ທາງອ້າຍທົງເພິ່ນຊີມເນາະ. ເປັນຈັ່ງໃດອ້າຍທົງ ແຊບບໍ່? ແຊບ ແຊບ ແຊບ. ແຊບເນາະ ອ້າຍທົງວ່າ. ມາ ທາງນ້ອງສາກໍຊິເອົາລູກຊີ້ນລົງເນາະ. ລູກຊີ້ນມັນສຸກແປັບດຽວເນາະ. ຄືບໍ່ເທໃສ່ເບິດເລີຍຊະ? ແມ່ນຜົງສຳຄັນ. ມີແຕ່ເຄື່ອງນິ້ນໆເລີຍ ຜູ້ຊົມ ລູກຊີ້ນ ແກງຊີ້ນ ທຸກ ເຕັມເລີຍເນາະ. ນ້ອງໆເພິ່ນກິນແຊບເລີຍມື້ນີ້ເນາະ. ມາເບິ່ງໃກ້ໆເລີຍ ນ້ຳຊຸບເນາະ. ອ້າຍທົງມາພາແມ່ FC ມາເບິ່ງໃກ້ໆເນາະ. ປາໂທ້ ນ້ຳຊຸບເນາະ. ມີແຕ່ຊີ້ນນິ້ນໆ ປາໂທ້. ລູກຊີ້ນກໍເຕັມເລີຍ. ແມ່ນພຸ້ນ ປາໂທ້ ແຊບ ເປັນຕາແຊບແຮງ. ຫອມ ປາໂທ້ ເຕັມໝໍ້ເລີຍເນາະ. ມີແຕ່ຊີ້ນນິ້ນໆເລີຍ ເຮັດສູ່ນ້ອງໆກິນເນາະ. ປາໂທ້ ເຕັມໝໍ້ເລີຍນ້ຳຊຸບ ເສັ້ນກໍຊິລວກຕ່າງຫາກເນາະ. ເອົາ ບາດນີ້ກະທາງນ້ອງສາກະຊິປົງໝໍ້ເນາະ ຈັກໜ້ອຍກະຊິລວກເສັ້ນຕໍ່. ທາງນ້ອງໆເພິ່ນກະຊິໄດ້ກິນເຂົ້າປຽກແລ້ວ ມີທາງແມ່ໃຈດີເພິ່ນຝາກເງິນມາໃຫ້ທາງນ້ອງສາໄປຊື້ມາເຮັດສູ່ນ້ອງໆເພິ່ນກິນເນາະ ອ້າຍທົງ. ແມ່ນ ທາງນ້ອງສາກະກາບຂອບຄຸນຂອບຄຸນທາງແມ່ຫຼາຍໆເດີ ທີ່ເອັນດູນ້ອງໆ ແລະກະທາງແມ່ ທາງຄອບຄົວອ້າຍທົງເນາະ ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເນາະ. ເດີນທາງໄປໃສມາໃສກະຂໍໃຫ້ເພິ່ນປອດໄພ ໃຫ້ຈະເລີນໃນໜ້າທີ່ການງານ ສາທຸ. ໂດຍ ທາງນ້ອງທົງກໍຂອບຄຸນຂອບຄຸນທາງແມ່ເພິ່ນຄືກັນເນາະ ທີ່ໄວ້ໃຈທາງນ້ອງທົງ ຝາກເງິນມາໃຫ້ນ້ອງທົງຊ່ອຍຊື້ຂອງຢູ່ຂອງກິນມາໃຫ້ນ້ອງໆ ກໍຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ. ແມ່ເພິ່ນໃຫ້ມາສ່ຳໃດກໍໃຫ້ກັບໄປຫາແມ່ເພິ່ນ 10 ເທົ່າ 1000 ເທົ່າເດີ ສາທຸ. ເອົາ ບັດນີ້ກະທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.